ສະບາຍດີເນາະ, ມື້ນີ້ທາງຮ້ານເຮົາຊິມາຖ່າຍເສັ້ນເລງຕົວຈິງຂອງກ້ອງມາໂຄເນາະ. ຕາມນີ້ເລີຍເດີ ກ້ອງມາໂຄນະ, ເສັ້ນເລງງາມເນາະ, ໂຄມຊັດດີ ແລ້ວກໍເລນໃສດີໂຕນີ້ນະ. ເວລາເປີດໄຟເນາະ, ໄຟມັນຈະມີສອງສີເດີ. ໄຟມັນຈະຮຸ່ງສະເພາະຈຳເມັດ ບ່ອນຈຸດຕົງກາງຫັ້ນ ຈຸດເຄິ່ງກາງຫັ້ນ. ມັນຈະມີສີແດງ ແລ້ວກໍສີຂຽວເນາະ, ແລ້ວກໍສາມາດປັບລະດັບໄຟໄດ້ ມັກຮຸ່ງຫຼາຍຮຸ່ງໜ້ອຍເນາະ. ມືສັ່ນເນາະ, ຖ່າຍຈະບໍ່ນິ່ມປານໃດເນາະ, ແຕ່ເສັ້ນເລງຕົວຈິງເດີ ໂຕນີ້ເດີ ງາມ. ປະເພດກ້ອງນີ້ ຂ້ອຍຍອມຮັບເລີຍ ປະເພດກ້ອງນີ້ ມາໂຄນີ້ຈະເປັນກ້ອງທີ່ເສັ້ນເລງງາມກວ່າລຸ້ນອື່ນໆເລີຍ. ລຸ້ນລາຄາ 6-7 ລ້ານກໍບໍ່ງາມເທົ່າກັບເສັ້ນເລງກ້ອງມາໂຄເນາະ. ເສັ້ນເລງໂຕນີ້ຈະເປັນເສັ້ນເລງທີ່ແບບວ່າ ຈະບໍ່ຂະຫຍາຍຕາມຊູມເດີ. ເວລາເຮົາຍິງເຄີຍິງໄກ ຊູມບໍ່ຊູມ ມັນກໍໃຫຍ່ສ່ຳເກົ່າເນາະ. ຍິງງ່າຍໂຕນີ້ນະ, ມືໃໝ່ມືເກົ່າກໍຍິງງ່າຍໂຕນີ້ນະ. ສາຍຕາຜູ້ເຖົ້າ ຫຼືວ່າສາຍຕາຜູ້ໃດທີ່ແບບວ່າຫາຫຼິ້ນນະ ກ້ອງນະ ຍັງບໍ່ເຄີຍກັບກ້ອງຫັ້ນນະ, ໂຕນີ້ກໍໃຊ້ງ່າຍໃຊ້ດີໂຕນີ້ນະ. ແລະທີ່ສຳຄັນມັນເນາະ ຕົວກ້ອງນີ້ເນາະ ບໍດີ້ຂອງມັນນະເນາະ ຈະເປັນບໍດີ້ໂຕທີ່ເອີ້ນວ່າທຽບໃສ່ລຸ້ນອື່ນນີ້ ໂຕນີ້ຈະເປັນໂຕທີ່ນ້ອຍ ນ້ອຍກວ່າລຸ້ນອື່ນ ນ້ອຍ ທົນ ແບບກັນເຄື່ອນນີ້ຖືວ່າແມ່ນໄດ້ 100 ສ່ວນ 100 ເລີຍໂຕນີ້ນະ. ລູກຄ້າເອົາໄປເນາະ ສາມາດທົດສອບໄດ້ໂຕນີ້ນະ. ເວລາເຮົາຍິງເບຍນີ້ ໄລຍະເທົ່າໃດກໍແລ້ວແຕ່ລູກຄ້າເນາະ 25 30 ເນາະ ມັນຖືກເປົ້າແລ້ວເນາະ. ແລ້ວລະເຮົາເອົາປືນອອກມາແລ້ວຕົບ ຕົບກ້ອງນີ້ ຕົບປືນ ຕົບແຮງໆໂລດ. ແຕ່ວ່າເຮົາຮັດຂາກ້ອງໃຫ້ມັນແໜ້ນຊະເນາະ ເພາະວ່າຢ້ານມັນເຄື່ອນຂາກ້ອງຫັ້ນ. ແຕ່ວ່າເສັ້ນເລງທາງໃນນີ້ບໍ່ມີເຄື່ອນ ຮັບປະກັນເລີຍເດີ. ລຸ້ນນີ້ແມ່ນລຸ້ນດີ ລຸ້ນນີ້ນະ. ແລ້ວເຮົາມາຍິງເບິ່ງເນາະ ຄິດວ່າມັນຖືກບ່ອນເກົ່າແລ້ວເນາະ ຍັງຖືກເບຍຄືເກົ່າ ໝາຍຄວາມວ່າບໍ່ເຄື່ອນ. ແຕ່ວ່າຄິດວ່າມັນໄປບ່ອນອື່ນແລ້ວ ມັນບໍ່ຖືກອັນເບຍແລ້ວ ໝາຍຄວາມວ່າມັນເຄື່ອນເນີ. ໂຕນີ້ສາມາດທົດສອບໄດ້ເດີ. ອັນນີ້ແມ່ນພໍ່ຄ້າທົດສອບຕະຫຼອດໂຕນີ້ນະ. ສະເພາະລຸ້ນນີ້ ມາໂຄລຸ້ນນີ້ລະແມ່ນຖືວ່າເປັນລຸ້ນທີ່ໃຊ້ດີສຸດໂຕນີ້ນະ. ລາຍລະອຽດຂອງກ້ອງເນາະ ງາມເນາະ ຖືວ່າມີຄວາມຫຼູຫຼາຫຼາຍກ້ອງໂຕນີ້ນະ. ຖືວ່າເປັນກ້ອງທີ່ເຂົາເຈົ້າເຮັດດ້ວຍຄວາມປະນີດສູງສຸດໂຕນີ້. ຈຸດຕຳໜິນີ້ບໍ່ມີເລີຍ. ການລົງສີ ການອອກແບບອີ່ຫຍັງນີ້ ຖືວ່າແມ່ນໂອເຄສຸດ. ໜ້າເລນ 44 ທໍ່ 30 ເນາະ. ໂຕນີ້ດ້ານໜ້າເລນນະ ງາມອີ່ຫຼີເນາະ. ສຳລັບເຮົານີ້ລະແມ່ນກ້ອງລຸ້ນນີ້ເປັນກ້ອງທີ່ແບບວ່າງາມສຸດ ກ້ອງລຸ້ນນີ້ນະ. ຕັ້ງແຕ່ເອົາປະເພດເອົາກ້ອງມາຂາຍເນາະ ຄືຍົກຕົວຢ່າງ ເວກອັນເຕີ ເວກອັນເຕີໂປຣນີ້ ສຸດກັບເວກອັນເຕີໂປຣເລີຍນີ້. ແຕ່ວ່າເລື່ອງຄວາມງາມນີ້ ສຳລັບເຮົານີ້ລະແມ່ນເຮົານີ້ມັກມາໂຄຫຼາຍເຮົານະ. ແລ້ວກໍລູກຄ້າໃຊ້ຫຼາຍມາໂຄນີ້ນະ. ເຫັນຄລິບເຮົາຣີວິວ ແລ້ວກໍເອົາໄປໃຊ້ຫຼາຍຄົນກໍເອົາໄປໃຊ້ດີ ແລ້ວໝູ່ເຫັນ ແລ້ວໝູ່ກໍຖາມມາເນາະ ວ່າຊື້ມາແຕ່ໃສ ເຂົາກໍຕິດຕໍ່ມາທາງເບີວັອດແອັບເຮົາກໍຫຼາຍ. ກ້ອງມາໂຄນີ້ເຮົາມາຊຸດນີ້ເຮົາເອົາມາຫຼາຍເດີ. ຊື້ກ້ອງແລ້ວລູກຄ້າຖາມຫຍັງ ຖາມວ່າໄດ້ຫຍັງແດ່ເນາະ. ຫຼາຍທ່ານກັງວົນວ່າຢ້ານໄດ້ເຄື່ອງບໍ່ຄົບເນາະ. ສຳລັບກ້ອງມາໂຄເນາະ ເຮົາຈະຂາຍແຕ່ມືໜຶ່ງເນາະ, ມືສອງເຮົາຈະບໍ່ຂາຍເດີ. ປະເພດເຄື່ອງມືສອງເຮົາບໍ່ຫຼິ້ນເລີຍເດີ ເພາະວ່າເຮົາບໍ່ຢາກໃຫ້ມາປົນກັບເຄື່ອງຂອງເຮົາເນາະ. ແລກກໍຈະເປັນແພເຊັດໜ້າເລນເນາະ. ເຮົາເອົາແພອື່ນເນາະ ມັນແຂງ ມັນອາດຈະມີຝຸ່ນມີຫຍັງເນາະ, ແຕ່ວ່າແພມັນນີ້ ເຊັດໜ້າເລນນີ້ມັນຮັກສາບໍ່ໃຫ້ມັນລາຍເນາະ. ສອງມາກໍເປັນຄູ່ມືການໃຊ້ງານເນາະ. ຄູ່ມືນີ້ກະບໍ່ໄດ້ໃຊ້ດອກ ບໍ່ຄ່ອຍໄດ້ໃຊ້ດອກ. ສ່ວນຫຼາຍເອົາໄປຜູ້ໃດກໍຮູ້ຫຼິ້ນ ເພາະວ່າມັນຫຼິ້ນງ່າຍເນາະ ກ້ອງເນາະ. ໂຕນີ້ນີ້ໄດ້ໃຊ້ເດີ ໂຕນີ້ເດີ ເອີ້ນວ່າເປັນກະແຈຊິກຊີໂຣເນາະ. ເຮົາ ສົມມຸດເຮົາຍິງເບຍຖືກແລ້ວ ເຮົາຢາກໃຫ້ເອົາເລກສູນມາວາງໄວ້ຈຸດທີ່ແບບວ່າມັນຕົງກາງເນາະ, ເຮົາກໍສາມາດໄຂຝາແລ້ວກໍຖອດວາງໄວ້ເນາະ. ເບິ່ງຄລິບເອງກໍໄດ້ເນາະ ເວລາຊິກຊີໂຣເຮັດແບບໃດເນາະ. ແລ້ວເຮົາໃຊ້ງານດົນໄປເນາະ ກະແຈໂຕນີ້ແມ່ນຫັນຝານີ້ ຫັນຝານີ້ ສອງຝານີ້ ເພື່ອວ່າຢ້ານນັອດມັນມາຍ ຢ້ານມັນຕົກເນາະ ຕົກແລ້ວມັນບໍ່ມີຂາຍ່ອຍ. ຝາອັດຖ່ານນີ້ກໍໝັ່ນຫັນໝັ່ນເຊັກເຊີ. ແລ້ວອັນກະດໍໂຕນີ້ເນາະ ມັນນັອດນີ້ໄວ້ເຮັດຫຍັງ? ເອົາມາໃສ່ຈຸດນີ້ຊື່ໆ. ຄິດວ່າເຮົາຊູມມັນຝືດເນາະ ກ້ອງໃໝ່ເນາະ ມັນຝືດເວລາເຮົາຊູມເນາະ ຊູມໄປຊູມມາ ເພາະວ່າມັນມີຊີນກັນນ້ຳເນາະ ມັນໃສ່ຟືດໆຄັບໆ ໃຫ້ມັນກັນນ້ຳໄດ້ດີເນາະ. ໂຕນີ້ຊ່ວຍ ເຫັນວ່າເຮົາຊູມມັນລ່ອງດີ ແລ້ວກໍບໍ່ຈຳເປັນໃສ່. ແລະສ່ວນຝາກະດົກດ້ານຫຼັງນີ້ເນາະ ຈື່ແຕ່ວ່າລູກຄ້າເອົາໄປເນາະ. ໂຕນີ້ປັບສາຍຕາສັ້ນສາຍຕາຍາວສຳລັບຄົນທີ່ໃສ່ແວ່ນເດີ ໝາຍອອກເນາະ ພໍດີຕາເຮົາແລ້ວກໍເຊົາ. ແລ້ວເອົາອັນສະກອດພັນສາຍໄຟນະມາພັນ ສະກອດຫຍັງກໍໄດ້ ພັນໃຫ້ມັນໜາໜຶ່ງແລ້ວລະ ເອົາຝາໂຕນີ້ອັດໃສ່ໃຫ້ມັນຄັບເນາະ. ເວລາໄປປາກເກາະນີ້ເກາະຫັ້ນມັນຈັ່ງບໍ່ຕົກເນາະ. ຕົກແລ້ວຖາມ ເຮົາບໍ່ມີຂາຍນະ ເຄື່ອງກ້ອງນີ້ມັນຈະບໍ່ມີອາໄຫຼ່ນະ. ອັນນີ້ຝາກະດົກໜ້າເນາະ ນີ້ເນາະ. ສຳລັບລູກຄ້າທີ່ຊື້ໄປເນາະ ບໍ່ຕ້ອງກັງວົນເລື່ອງຂາຈັບເດີ ມັນຈະມີໂຕ 11 ມິນ 20 ມິນ. ລູກຄ້າໃຊ້ປືນລຸ້ນໃດເນາະ ແລ້ວຖ່າຍຮູບປືນສົ່ງໃຫ້ພໍ່ຄ້າ ແລ້ວພໍ່ຄ້າຈະເລືອກຂາຈັບກ້ອງໃຫ້ເນາະ. ຂາຈັບນີ້ມັນກໍມີ 11 ມິນ 20 ມິນເນາະ ແຕ່ວ່າໂຕ 20 ມິນຈະບໍ່ແມ່ນໂຕກັບນີ້ເນາະ. ໂຕ 20 ມິນຈະເປັນໂຕຊື້ມາຕ່າງຫາກເນາະ ເພາະວ່າໂຕມາກັບມັນແທ້ລະແມ່ນໂຕ 11 ມິນ. ອັນນີ້ທໍ່ບັງແສງເນາະ ຫຼາຍຄົນກໍວ່າໃສ່ແລ້ວໃຊ້ດີ ບາງຄົນກໍວ່າບໍ່ໃສ່ກໍໄດ້ເນາະ ເຮົາເຄີຍລະ ໃສ່ແລ້ວມັນກໍຍາວເກະກະເນາະ ແລ້ວແຕ່ນີ້ນະ ມັກກໍໃສ່ ບໍ່ມັກກໍຢ່າເນາະ. ສຳລັບກ້ອງນີ້ນຳເຂົ້າມາຫຼາຍຢູ່ເດີ ອາທິດນີ້ນະ ອາທິດນີ້ນຳເຂົ້າມາຫຼາຍ ອາທິດນີ້ນະ ມາຄູ່ແລ້ວກໍເວັງເຕີໂປຣເດີ ເວັງເຕີໂປຣ ມາຄູ່ ມາຄູ່ແລ້ວກໍດ້ານນີ້ແຫຼະ ແບ່ງໆເອົາໄວ້ເນາະ. ຖືວ່າເອົາມາປະມານ 30 ປາຍເນາະ ມາຄູ່ 30 ປາຍ 40 ເນາະ ບໍ່ໄດ້ນັບເບິ່ງຕົວຈິງ. ມາຊຸດນີ້ ເວັງເຕີໂປຣເອົາມາປະມານ 11 10 ປາຍເນາະ ເພາະວ່າກໍມີຄົນໃຊ້ຢູ່ ແຕ່ວ່າຈະບໍ່ໃຊ້ຫຼາຍເທົ່າມາຄູ່ ມາຄູ່ນີ້ຄົນໃຊ້ຫຼາຍແລ້ວເອົາມາຫຼາຍຕົວນີ້ນະ. ແລະລູກຄ້າທ່ານໃດເປັນລູກຄ້າໃໝ່ເນາະ ທີ່ວ່າຊື້ເຄື່ອງແລ້ວຢ້ານຖືກໂກງເນາະ ໃຫ້ຕິດຕໍ່ເບີເຮົາ ເບີວັອດແອັບ ເບີນີ້ເບີດຽວເດີ 02092644114 02092644114. ອັນນີ້ເປັນເບີວັອດແອັບເຮົາເນາະ ຕົວນີ້ເນາະ ໃຫ້ຕິດຕໍ່ເບີວັອດແອັບມາ. ສຳລັບລູກຄ້າເກົ່າກໍຈະມີວັອດແອັບເຮົາລະ ເຄີຍທັກມາຫຼາຍແລ້ວ ກໍໃຫ້ຕິດຕໍ່ເບີເກົ່າຫັ້ນແຫຼະ ເບີນີ້ເບີດຽວລະ ຈະບໍ່ມີເບີອື່ນເດີ. ໂອເຄ ຂໍຂອບໃຈເນາະ ສຳລັບລູກຄ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້ເນາະ.